ສາວແຕງອ່ອນ ເຈົ້າພ້ອມແລ້ວບໍ່? ຂ້ອຍຊິເອົາຜູ້ບ່າວມາຫານີ້. ພ້ອມແລ້ວ. ພ້ອມແລ້ວ. ໂດຍ. ເຈົ້າຊິເອົາເຂົາໄດ້ຢູ່ບໍ່? ໄດ້. ຮະ? ໄດ້. ເອົາໄດ້. ໂດຍ. ເອົາໄດ້ ຄັນເຂົາມາຢູ່ນຳແລະ ເອົາໃຫ້ມັນໄດ້ໄດ໋ ເວົ້າອີ່ຫຼີໄດ໋. ໂດຍ. ເຂົາພ້ອມຊິມາໄດ໋ ເພາະວ່າເອົາແລ້ວ ເອົາມື້ນີ້ໂລດໄດ໋. ໂດຍ. ອໍ ພ້ອມໃຫ້ເຂົາມາພັດເວົ້າອີ່ໃຫ້ແລ້ວບໍ່? ໂດຍ. ໂອ້ ຊັດເຈນພີ່ນ້ອງເອີຍ ຄຳຕອບອອກຈາກໃຈບໍ່ນີ້ນະ? ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພີ່ນ້ອງເນາະ. ມື້ນີ້ເຮົາກໍຢູ່ເຮືອນສາວແຕງອ່ອນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈ່ອຍກໍໄດ້ເດີນທາງມາຫາສາວແຕງອ່ອນ ເພາະວ່າມື້ນີ້ເພິ່ນວ່າ ເພິ່ນມາແຕ່ດຳນາໄວພີ່ນ້ອງເອີຍ ບໍ່ຮູ້ວ່າເພິ່ນເປັນຫຍັງ ຍັງມາໄວພີ່ນ້ອງເນາະ. ກໍຊິໄປເບິ່ງໄປຊົມ ແລ້ວກໍໄປຕິດຕາມນຳກັນເລີຍເນາະ ເລື່ອງລາວເປັນຈັ່ງໃດ ຄືບໍ່ໄດ້ມາແຕ່ວຽງແຕ່ເວັນມື້ນີ້ເນາະ. ໄປພີ່ນ້ອງ ໄປຕິດຕາມຮັບຊົມ. ບໍ່ຮູ້ ມີເລື່ອງໜຶ່ງ ປະເດັນໜຶ່ງທີ່ມາຖາມສາວແຕງອ່ອນ ລາວຢາກໄດ້ຢູ່ບໍ່ແຟນ ຫຼືວ່າຊິພາຜູ້ບ່າວມາຫາລາວ ລາວຊິເອົາຫຼືບໍ່ເອົາ? ຈັ່ງໃດກໍໄປຖາມກັບລາວ ຄຳຕອບມັນຊິຕົງກັບຄຳຖາມເຮົາຢູ່ບໍ່ພີ່ນ້ອງເນາະ. ຈັ່ງໃດກໍໄປພົບພໍ້ກັບສາວແຕງອ່ອນເລີຍພີ່ນ້ອງເອີຍ ໄປ. ໂອເຄພີ່ນ້ອງເອີຍເນາະ ເຮົາກໍຊິມາຖາມເລື່ອງລາວສາວແຕງອ່ອນມື້ນີ້ກໍໄດ້ ເປັນຈັ່ງໃດຄືມາແຕ່ວຽງແຕ່ເວັນ ມາເຮັດແຕ່ເຮັດວຽກເຮັດງານ. ສະຫວັດດີ ແລະ ສະບາຍດີສາວແຕງອ່ອນ. ສະບາຍດີ. ໂອ້ ມາແຕ່ດຳນາແລ້ວບໍ່? ມາແຕ່ລົກກ້າ. ມາແຕ່ລົກກ້າ. ໂດຍ. ໂອ້ ມື້ນີ້ໄປລົກກ້າ. ໂດຍ. ມື້ນີ້ບໍ່ໄດ້ດຳບໍ່? ໄປດຳ ມື້ອື່ນໄປດຳ. ໂອ້. ໄດ້ລົກກ້າໄວ້ ມື້ອື່ນໄປດຳ. ໄດ້ຈັກຮ້ອຍທັງໝົດນະ? ໄດ້ຫຍັງເຫາະ ໄດ້ 40 ມັດ 45 ມັດ. ເຈົ້າຜູ້ດຽວ? ໂດຍ. ໂອ້ ລົກແຕ່ຈັກໂມງຮອດຈັກໂມງ 45 ມັດ? 6 ໂມງ. 6 ໂມງ. ໂດຍ. ຮອດທ່ຽງ. ໂດຍ. ໂອ້ ເກັ່ງ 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 ສາວແຕງອ່ອນນີ້ໄດ້ 45 ມັດ ຄືບໍ່ເອົາຮອດ 50 ນະ? 50 ເພິ່ນວ່າພໍກ່ອນ ເພິ່ນວ່າ ພໍກ່ອນ ໄປດຳມື້ອື່ນ ຢ້ານບໍ່ມີນ້ຳ ຢ້ານນ້ຳບໍ່ທັນວ່າ. ໄດ້ເງິນເທົ່າໃດນະ ໄປດຳນານະ ເອີຍ ໄປລົກກ້ານະ? 135,000. 135,000. ໂດຍ. ພໍໄດ້ຊື້ໃຫ້ລູກກິນເນາະ. ໂດຍ. ສາວແຕງອ່ອນພໍໄດ້ຊື້ໃຫ້ລູກກິນພີ່ນ້ອງເອີຍເນາະ. ນີ້ແຫຼະ ຖ້າບໍ່ເຮັດກໍບໍ່ໄດ້ກິນເນາະ. ໂດຍ. ໃຜຊິຫາໃຫ້ແມ່ນບໍ່? ບໍ່ມີໃຜ. ບໍ່ມີໃຜຫາໃຫ້ໄດ້ພີ່ນ້ອງເອີຍ. ໂດຍ. ຕ້ອງດຸໝັ່ນ ຕ້ອງຂະຫຍັນ ແນວໃດ ໂຕໃດເຮືອນຮົກກໍເບິ່ງເອົາເດີ ສາວແຕງອ່ອນ. ໂດຍ. ແລ້ວມັນແປນ ເກັບກວາດເອົາ ເພິ່ນເຮັດໃຫ້ແລ້ວກໍໄດ້ ເຈົ້າຊິໄດ້ເປັນ ຄືວ່າເສື້ອຜ້າໜ້າແພແບບນັ້ນກໍບໍ່ຕ້ອງຕາກ ເຈົ້າກໍໄປຕາກຫຼັງບ້ານ. ໂດຍ. ເອົາເດີ. ໂດຍ. ມັນຍັງຊິສະອາດສະອ້ານ ເວລາເພິ່ນມາຖ່າຍຄລິບ ມັນຍັງຊິແປນຫັ້ນນະ ໝ່ອງນີ້. ໂດຍ. ເພິ່ນບໍ່ໃຫ້ພາດ ທາງແມ່ເພິ່ນບອກວ່າໃຫ້ສາວແຕງອ່ອນເກັບກວາດໄປ ທີ່ວ່າທາງນັ້ນກໍເກັບເອົາ. ໂດຍ. ເພິ່ນໄດ້ບອກມາພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເນາະ ຊີວິດສາວແຕງອ່ອນ ມາແຕ່ດຳນາ. ໄດ້ຫຍັງມາຝາກລູກນະ? ບໍ່ໄດ້ຫຍັງ. ອໍ ຍັງບໍ່ໄດ້ທັນຊື້ຫຍັງບໍ່? ໂດຍ. ຍັງຊິຊື້ຝາກລູກຢູ່ບໍ່ນີ້? ຊື້ມາແລ້ວ ວ່າຊິໄປຊື້ໃຫ້ເພິ່ນຢູ່. ຊື້ຫຍັງນີ້ນີ້? ຈັກເພິ່ນຢາກກິນຫຍັງ. ອໍ ຈັກເພິ່ນຢາກກິນຫຍັງເນາະ ພີ່ນ້ອງເອີຍ. ເຮົາກໍໄດ້ມາຖາມສາວແຕງອ່ອນ ເພິ່ນກໍມາແຕ່ດຳນາພີ່ນ້ອງເອີຍເນາະ. ມາໝົດທຸກຄົນບໍ່ ຫຼືວ່າມາແຕ່ເຈົ້າຜູ້ດຽວ? ມາໝົດຄົນ. ໄປຈັກຄົນ? ຫ້າຄົນ. ອໍ ແຕ່ວ່າມາໝົດຫ້າ. ໂດຍ. ລົກກ້າຊື່ໆເດ້ ມື້ກໍມີແຕ່ດຳ. ດຳກໍບໍ່ໄດ້ໄກແຫຼະ ແນ່ແຄມທາງນີ້ ແຄມທາງດຳໄວ້ນີ້ແຫຼະ. ໂອ້. ໄປທາງໃດ? ທາງບ້ານໂຮງ. ຢູ່ ພາລູກໄປດຳນາເດ້ ມັນຢາກໄດ້ສອງຄົນ ຢາກໄດ້ສອງແຮງ. ໄດ້ ຢ້ານເພິ່ນບໍ່ເປັນ. ຢ້ານເພິ່ນບໍ່ເປັນ. ໂດຍ. ເອົາແລ້ວ ຍັງບໍ່ທັນດຳ ທີ່ເຈົ້າຊິຮູ້ຈັກແລ້ວ ເຖິງລາວດຳເປັນເດ້ຈ້ະ. ເພິ່ນໃຫ້ 10,000 ກໍເອົາຕົວະເນາະ ນ້ອງອ້ອຍ. ເອົາບໍ່ 10,000? ເອົາ. ຫັ້ນເດ ລາວດຳບໍ່ເປັນຊ່ຳໃດກໍເອົາແລ້ວ. ຫຼືວ່າເພິ່ນບໍ່ເອົາໄປນຳບໍ່? ຢ່າໄປເວົ້າ ມັນຍັງນ້ອຍ. ອໍ ຍັງໄປ ບໍ່ໄປ ເດ້. ໃຫ້ໄປນຳເນາະ. ໂດຍ. ຖ້າເບິ່ງເພິ່ນມາພຸ້ນເນາະ. ໂດຍ. ວ່າເພິ່ນຊິໃຫ້ໄປຫຼືບໍ່ໃຫ້ໄປ ກໍຢູ່ທີ່ກັບເພິ່ນເນາະ ອັນນີ້. ໂດຍ. ນີ້ແຫຼະພີ່ນ້ອງເດີ ສາວແຕງອ່ອນໄປດຳນາ ເອີຍ ໄປລົກກ້າ ມື້ນີ້ກໍໄດ້ມາແຕ່ເວັນ ເພິ່ນລົກກ້າໄດ້ຫຼາຍ ເພິ່ນກໍໄດ້ມາ. ແຕ່ເກົ່ານີ້ມາຈັກໂມງແຕ່ເກົ່າ? ເຮົາດຳມີແຕ່ 4 ໂມງມາ. ອໍ 4 ໂມງ ໄປບໍ່ໄດ້ຢຸດບໍ່ໄດ້ຢ່ອນບໍ່ ຕັ້ງແຕ່ບໍ່ເຈົ້າມາຖ່າຍ? ໂດຍ. ວ່າຄືຂະຫຍັນແທ້ ສາວແຕງອ່ອນ ບໍ່ໄດ້ຢຸດບໍ່ໄດ້ຢ່ອນ ພີ່ນ້ອງເອີຍ. ກໍໄປພໍໄດ້ຊື້ ຄັນບໍ່ໄປບໍ່ໄດ້ຊື້. ໂອ້ ໄປພໍໄດ້ຊື້ກິນເນາະ. ໂດຍ. ໄດ້ຊື້ເຂົ້າ ໄດ້ຊື້ຂອງຢູ່ຂອງກິນສູ່ລູກ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດສາວແຕງອ່ອນ ກໍພວມເພິ່ນຈ້າງເນາະ ໄປກ່ອນ. ໂດຍ. ຕອນເພິ່ນບໍ່ຈ້າງກະບໍ່ໄດ້ໄປ. ບໍ່ໄດ້ໄປ. ກະຊິເຮັດວຽກເຮືອນຊານນີ້ແຫຼະເນາະ. ໂດຍ. ໂອ້ ຄັນເພິ່ນບໍ່ຈ້າງນີ້ຊິເຮັດວຽກຢູ່ເຮືອນເນາະ. ໂດຍ. ເກັບກວາດໃຫ້ມັນແປນຫັ້ນແຫຼະ ສາວແຕງອ່ອນ ເກັບໃຫ້ມັນແປນ ແລ້ວກະໃຫ້ມັນສະອາດສະອ້ານ. ເພິ່ນເຮັດຫຍັງນະໃຫ້ເຈົ້ານະ? ໄດ້ຍິນເຈົ້າວ່າໃຫ້ເຮັດກອໄກ່ ແລ້ວເພິ່ນເຮັດໄວ້. ອໍ ເພິ່ນເຮັດຊົ່ວຄາວໄວ້ບໍ່? ໂດຍ. ເພິ່ນເຮັດຊົ່ວຄາວໄວ້ໃຫ້ ພີ່ນ້ອງເອີຍເນາະ ເພາະວ່າຂອງຕົວນັ້ນບໍ່ໄດ້ໃຊ້ ເພາະວ່າກໍຕ້ອງຮື້ອອກ ພີ່ນ້ອງເນາະ ມັນຮົກ ເພາະວ່າເຮັດຢູ່ ແຕ່ວ່າກໍຍັງຊິເຮັດອີກຫັ້ນແຫຼະ ເພາະວ່າຈັ່ງໃດກໍເບິ່ງກ່ອນ ສາວແຕງອ່ອນ ໃຫ້ສາວແຕງອ່ອນວ່າງກ່ອນ. ໂດຍ. ຍັງຊິເຮັດ ເພາະວ່າໜ້າຊິຍັງບໍ່ວ່າງດອກເນາະ ຊ່ວງນີ້. ໂດຍ ຍັງບໍ່ວ່າງຊ່ວງນີ້. ອໍ ຍັງດຳນາຢູ່. ຍັງດຳນາຢູ່ ຍັງແບບວ່າຍັງບໍ່ເມື່ອຍເນາະ. ໂດຍ. ມື້ໃດເພິ່ນເມື່ອຍກ່ອນ ເພິ່ນຍັງຊິຢູ່ ແມ່ນບໍ່? ໂດຍ. ອໍ ໄດ້ຍິນຂ່າວ ມີເລື່ອງໜຶ່ງຢາກຟັງ ບ່າວຈ່ອຍຊິຖາມນີ້. ຖາມຫຍັງ? ໄດ້ຍິນຂ່າວວ່າເຈົ້າມີຜູ້ບ່າວບໍ່? ຢາກເອົາຜູ້ບ່າວມາບໍ່? ບໍ່ແລ້ວ. ຮະ? ບໍ່ແລ້ວ ຍັງບໍ່ໄດ້ແອນນຳໃຜ. ນ້ອງອ້ອຍບອກວ່າເຈົ້າເອົາ ແມ່ນບໍ່? ບໍ່ແລ້ວ ບໍ່ໄດ້ແອນນຳໃຜ ມີແຕ່ໄປດຳນາ. ມີແຕ່ໄປດຳນາ. ໂດຍ. ເອົ້າ ໄດ້ຍິນນ້ອງອ້ອຍວ່າເຈົ້າໄປນັດຜູ້ບ່າວໄວ້ ບໍ່ແມ່ນບໍ່? ຈັກແລ້ວ ບໍ່ຈັກໄດ໋. ລາວເຫັນນີ້ກໍບໍ່ຈັກ. ຈັກແລ້ວ. ຮະ? ບໍ່ໄດ້ແອນນຳໃຜ. ອີ່ຫຼີບໍ່ນີ້? ບໍ່ໄດ້ຕົວະຂ້ອຍລະວະ? ບໍ່ໄດ້ຕົວະ. ໝັ້ນໃຈຈັກເປີເຊັນນະ? ຫຼາຍນະ ບໍ່ໄດ້ແອນນຳໃຜ ມີແຕ່ໄປນຳໝູ່ໄປດຳນາ. ແປວ່ານ້ອງອ້ອຍຕົວະແມ່ໄດ໋ນີ້ເນາະ. ຈັກເພິ່ນແຫຼະ ບໍ່ຈັກ ເນາະ. ນ້ອງອ້ອຍເວົ້າຕົວະແມ່ເສີຍ. ນີ້ແຫຼະພີ່ນ້ອງເອີຍເນາະ ທາງສາວແຕງອ່ອນເພິ່ນກໍວ່າບໍ່ໄດ້ແອນ ບໍ່ໄດ້ລົມນຳຜູ້ໃດ ບໍ່ແມ່ນເລື່ອງຈິງເນາະ. ໂດຍ. ແຄ່ວ່າລູກເວົ້າຊື່ໆ ເວົ້າຫຍອກແມ່ຊື່ໆ ກໍບໍ່ຈັກເນາະ. ໂດຍ. ຢ້ານວ່າເຫັນເວົ້າກັບຄົນທີ່ວ່າຮູ້ຈັກແດ່ ແມ່ນບໍ່? ເຄີຍເວົ້ານະວ່າຄົນຮູ້ຈັກແບບວ່າ ບໍ່ເຄີຍເວົ້າຈັກເທື່ອ ບໍ່ເຄີຍຫຍອກຈັກເທື່ອ. ອໍ ເອົາ ບໍ່ໄດ້ຫຍອກດອກ ເຫັນກໍຖາມ ແບບເຂົາຖາມນີ້ນະ. ບໍ່ໄດ້ຖາມ ດຳນາຫວ່ານໝົດຊື່ນີ້ກໍດຳໄປຜູ້ດຽວ. ອໍ ບໍ່ໄດ້ແອນນຳໃຜ. ຈັກແລ້ວ ດຳນາ ແຕ່ວ່າຢູ່ບ້ານນີ້ແລ້ວ. ນັ້ນແຫຼະ ຢູ່ບ້ານນີ້ກໍບໍ່ໄດ້ແອນນຳ ຢ້ານວ່າລາວເຫັນ. ບໍ່ແລ້ວ. ລາວວ່າຢາກໄດ້ພໍ່ຢູ່ເດ້. ຈັກນຳເພິ່ນແລ້ວບໍ່ຈັກ. ຄັນແມ່ນລາວຢາກໄດ້ອີ່ຫຼີ ເຈົ້າກໍຊິເອົາບໍ່? ບໍ່ເອົາແຫຼະ ຍັງບໍ່ມັກ. ຍັງບໍ່ມັກ. ໂດຍ. ເປັນຈັ່ງໃດຄືບໍ່ມັກ? ບໍ່ມັກ ຍັງບໍ່ທັນຢາກໄດ້. ຍັງບໍ່ທັນຢາກໄດ້ບໍ່? ໂດຍ. ບໍ່ມັກກໍບໍ່ເອົາ ນ້ອງອ້ອຍກໍບໍ່ໄດ້ພໍເນາະ ນ້ອງອ້ອຍ. ແມ່ນບໍ່ນາງ? ນັ້ນແຫຼະເນາະ. ປູແລ້ວບໍ່ທີ່ນອນໃໝ່ໃຫ້ລູກນະ? ປູແລ້ວ. ບໍ່ແມ່ນຍ່ຽວໃສ່ບໍ່ລູກເຈົ້າ? ບໍ່ແລ້ວ. ນ້ອງອ້ອຍວ່າຍ່ຽວໃດ໋. ບໍ່ ບໍ່ ໂອ້ຍ ບໍ່ແມ່ນຊະເນາະ ພໍດີນ້າບ່າວຟັງຜິດຊັ້ນ. ນ້ອງອ້ອຍວ່າຄືວ່າຍ່ຽວຫວາ. ເວົ້າໄປຊື່ເລີຍນ້ອງອ້ອຍ. ໂອ້ ກິນຂະໜົມ ແລ້ວກໍເວົ້າວ່າຍ່ຽວໃສ່. ລາວບໍ່ໄດ້ຍ່ຽວເນາະ. ໂດຍ. ປູຢູ່ບໍ່? ມີແນວຜ້າປູຜ້າຫຍັງຢູ່ບໍ່? ຜ້າປູແບບທີ່ນອນ ບໍ່ມີ. ບໍ່ມີບໍ່? ໂດຍ. ເຮົາບໍ່ຮູ້ວ່າເຈົ້າຢູ່ເນາະ. ໂດຍ. ມື້ນີ້ກໍໄດ້ພີ່ນ້ອງເອີຍ ສາວແຕງອ່ອນເພິ່ນກໍຢູ່ເຮືອນຢູ່ຊານຄືເກົ່າ. ໜຶ້ງເຂົ້າແຕ່ເຊົ້າບໍ່ ຫຼືວ່າບໍ່ໄດ້ໜຶ້ງມື້ນີ້ກໍໄດ້? ກິນເຂົ້າເຢັນໃຫ້ເພິ່ນ ເພິ່ນຜູ້ດຽວເພິ່ນໄດ້ປັນໜຶ່ງ. ບໍ່ ເຈົ້ານະບໍ່ໄດ້ໜຶ້ງສູ່ແຕ່ເຊົ້າບໍ່ ຫຼືວ່າໄປໂລດ ແຕ່ຈະຕື່ນມານະ? ບາງເທື່ອກໍໄປໂລດ ບາງເທື່ອກໍເບິ່ງເຂົ້າເຢັນ ເຂົ້າເຢັນໜຽວແລ້ວກໍບໍ່ອຸ່ນ. ອໍ ເຂົ້າເຢັນນະ ມັນແຂງກໍອຸ່ນໃຫ້ລູກ. ບໍ່ໄດ້ໄປຫຼິ້ນໄປຫົວໃສຈັ່ງບໍ່ນີ້? ໂດຍ. ບໍ່ໄດ້ໄປແລ້ວ? ບໍ່ໄດ້ໄປ ແຕ່ໄປດຳນາຢ່າງດຽວ. ອໍ ຢ້ານວ່າມາແຕ່ດຳນາແລ້ວໄປຫັດໄປນີ້ງອກໆແງກໆ. ບໍ່ ບໍ່ໄດ້ໄປ. ດີແລ້ວບໍ່ໄປ ເມື່ອຍ ມາພັກຜ່ອນ. ໂດຍ. ເຂົາໂຈນບໍ່ໄດ້ມານຳບໍ່ ໂຈນ? ບໍ່ໄດ້ມາ. ບໍ່ເຫັນບໍ່? ບໍ່ເຫັນ. ຢ້ານວ່າມາປົນປ່ຽນແຖວນີ້ ເຫັນບໍ່ ນ້ອຍໂຈນ? ເຫັນບໍ່ ເຈົ້າເຫັນບໍ່ໂຈນ? ສະບາຍດີນ້ອຍ. ສະບາຍດີ. ເພິ່ນໂຈນລັກໝໍ້ເຈົ້າໄປບໍ່? ໂດຍ. ໂອ້ ເພິ່ນ ເຈົ້າບໍ່ໄດ້ຢູ່ເຮືອນບໍ່? ບໍ່. ນີ້ແຫຼະ ຖາມລູກສາວເພິ່ນ ເຂົາບອກບໍ່ໄດ້ຢູ່ເຮືອນ ບໍ່ເຫັນວ່າເຂົາມາເອົາຕອນໃດ. ບັດຊິເຮັດກິນນີ້ ຊິເອົາມາແຕ່ໃສບັດ? ຢືມນຳແມ່ເຖົ້າ. ໄປຢືມນຳແມ່ເຖົ້າ. ໂດຍ. ລາວມີໝໍ້ຈັກໜ່ວຍລາວນະ? ກໍລາວບໍ່ຈະເຮັດແກງຊົກແກງແລ້ວ ແລ້ວກໍໄປສົ່ງເພິ່ນ. ໂອ້ ເຮົາແກງແລ້ວແກງຫຍັງ ເຮົາໄປສົ່ງເພິ່ນເນາະ. ໂດຍ. ນີ້ແຫຼະ ຢືມໄປກ່ອນ ສາວແຕງອ່ອນ. ແຈ່ວໝູ. ນີ້ແຫຼະພີ່ນ້ອງເອີຍ ສາວແຕງອ່ອນເພິ່ນກະເຮັດຢູ່ເຮັດກິນ ແລ້ວກໍໄປສົ່ງເພິ່ນ ໄປສົ່ງແມ່ຕູ້ເນາະ. ໂດຍ. ແມ່ຕູ້ກໍໄປນຳກັນບໍ່ ເຮັດວຽກນະ ມື້ນີ້ນະ? ໄປເພິ່ນກະ. ອໍ ໄດ້ເທົ່າກັນບໍ່ກັບເຈົ້າ? ລາວລື່ນແລ້ວລາວ. ເອົາແລ້ວ ລາວມັນໄວກວ່າ. ລາວຄືເກັ່ງກວ່າເຈົ້າແທ້ຊັ້ນ. ລາວບໍ່ເຄີຍຫຼົກ ອັນນີ້ບໍ່ເຄີຍຫຼົກ ໄປບໍ່ໄດ້ ມີແຕ່ດຳ ມີແຕ່ເຂົ້າຫຼົກ. ແມ່ຕູ້ໄດ້ເທົ່າໃດນະ ຖາມແດ່. ລາວໄດ້ ເປີດເຜີຍຄວາມລັບແມ່ຕູ້ດູ. 50 ປາຍມັດລາວ. ເປັນເງິນເທົ່າໃດນະ? ເງິນ 150,000 ບໍ? 150,000. ໂດຍ. ໂອ້ ສ່ຳດຳນາລາວມື້ໜຶ່ງ. ໂດຍ. ສາວແຕງອ່ອນໄດ້ທີ່ 40 ເນາະ ພີ່ນ້ອງເອີຍ. ນີ້ແຫຼະ ສາວແຕງອ່ອນກໍບໍ່ໄດ້ໄດ້ຫຼາຍດອກ ພີ່ນ້ອງເອີຍເນາະ ກໍພໍໄດ້ຈ້າງຄົນເນາະ ສາວແຕງອ່ອນ ພໍໄດ້ຊື້ຂະໜົມໃຫ້ລູກຫັ້ນນະ ບໍ່ແມ່ນວ່າຈ້າງຄົນ ພີ່ນ້ອງ ຂໍໂທດຂໍອະໄພນຳ. ເພິ່ນກໍມາແບບນີ້ກໍບໍ່ໄດ້ເຮັດຫຍັງໄດ໋ເນາະ ພັກຜ່ອນ. ເອີ ພັກຜ່ອນ ມື້ອື່ນວ່າຊິໄປຕໍ່. ໄປນຳ. ມື້ອື່ນຍັງໄປ ມື້ນີ້ໃຜຊິເອົາ? ມື້ອື່ນລະ. ນັ້ນແຫຼະ ພາລູກໄປເບິ່ງ ເຜື່ອລູກຢາກໄປທ່ຽວ ຄັນເຂົາໃຫ້ໄປເນາະ ສາວແຕງອ່ອນ. ໄປຍັງຄົນຫຼາຍ. ໄປກໍບໍ່ເຫັນ. ນີ້ແຫຼະພີ່ນ້ອງເອີຍເນາະ ສາວແຕງອ່ອນ ເພິ່ນກໍຢູ່ເຮືອນຢູ່ຊານເພິ່ນນັ້ນແຫຼະພີ່ນ້ອງເນາະ. ມື້ນີ້ຊິເຮັດກິນຫຍັງສູ່ລູກສູ່ເຕົ້າກິນ? ນັ້ນແຫຼະ ກິນນີ້ ຕອນທ່ຽງກິນແລ້ວ ມື້ແລງບໍ່ໄດ້ກິນ. ຊິເຮັດຫຍັງສູ່ລູກກິນ? ຕຳໝາກແຕງມື້ແລງ. ອໍ ບໍ່ຈ່ອຍຢາກເຫັນສາວແຕງອ່ອນຕຳໝາກແຕງ ລາວບໍ່ຕຳຕອນນີ້ພີ່ນ້ອງເອີຍ. ລາວບໍ່ວ່າງ ລາວວ່າຍັງບໍ່ຢາກ ລາວກິນແລ້ວພີ່ນ້ອງເອີຍ. ລາວບໍ່ຢາກກິນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ສາວແຕງອ່ອນ. ຝົນຕົກຈັກເທື່ອແລ້ວສາວແຕງອ່ອນເຮືອນ? ສອງເທື່ອ. ສອງເທື່ອ. ໂດຍ. ແຕ່ກໍບໍ່ໄດ້ຮົ່ວເນາະ. ໂດຍ. ນອນຫຼັບຄັກບໍ່ຝົນຕົກ? ໂດຍ ນອນຫຼັບຄັກ. ໄຄກວ່າຝົນຮົ່ວໃສ່ເນາະ. ໂດຍ. ໄຄກວ່າຝົນຮົ່ວໃສ່. ຍັງຮ້ອນຢູ່ບໍ່ນີ້? ຍັງຮ້ອນຢູ່. ຍັງຮ້ອນຢູ່. ໂດຍ. ເປັນແນວໃດຄືຍັງຮ້ອນ? ນອນໃນມັນຮ້ອນ. ອໍ ນອນນອກ ນອນນອກໄຄແດ່. ໂດຍ. ນອນໃນມັນຮ້ອນ ນອນນອກໄຄແດ່ ສາວແຕງອ່ອນວ່າ. ບໍ່ໄດ້ໄປຫຼິ້ນນຳທ່ານໝໍທ່ານແມ່ຫຍັງບໍ່? ບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ. ແຕ່ຂ້າເຮັດວຽກນີ້ບໍ່ໄດ້ໄປທາງໃດເນາະ? ໂດຍ. ນອນຈັກໂມງແຕ່ລະມື້? ຕອນແລງນະ. ແມ່ນ. ບາງເທື່ອມາແຕ່ເຮັດງານ ບາງເທື່ອ 6-7 ໂມງແລ້ວນອນ. 6-7 ໂມງເມື່ອຍແລ້ວນີ້ເນາະ. ໂດຍ. ຍັງນອນແຕ່ເວັນ. ຖ້າບໍ່ເມື່ອຍແດ່ ນອນຈັກໂມງ? ຖ້າສົມມຸດວ່າບໍ່ເມື່ອຍນະ 8 ໂມງ. 8 ໂມງ 9 ໂມງ. ໂດຍ. ອໍ ພາລູກ ມີລູກມານອນນຳກໍດີເນາະ. ໂດຍ. ມັນກໍມ່ວນອີກແບບໜຶ່ງພີ່ນ້ອງເອີຍ. ພາລູກມານອນ. ໃສ່ ນີ້ແຫຼະພີ່ນ້ອງເອີຍເນາະ ທາງສາວແຕງອ່ອນ ກໍຍັງວ່າມີຄົນປາກຄົນເວົ້າເນາະ. ໂດຍ. ຄົນຄຸຍພີ່ນ້ອງເອີຍ ໃຄກວ່າແບບວ່າບໍ່ມີຜູ້ໃດພີ່ນ້ອງເອີຍ ປາກເວົ້ານຳ ອັນນີ້ຍັງວ່າມີລູກສາວເນາະ. ໂດຍ. ລາວກໍເຮັດວຽກເຮັດງານພີ່ນ້ອງເອີຍເນາະ ຄືເຫັນມື້ນັ້ນມຸງຄືຄົວລົງພີ້ ບໍ່ຈ່ອຍເຂົ້າມາເບິ່ງ. ມັນຕົກລົງ. ໂອ້ ມັນຕົກບໍ່? ເກັບໄວ້ດີໆເດີ. ໂດຍ. ນີ້ແຫຼະ ທີ່ນອນກະຕາກ ມັນໃຫ້ເວລາເຮົານອນມັນຊຸ່ມມັນຫຍັງ ເຮົາກໍຕາກໄວ້. ໂດຍ. ເຂົ້າໃຈແລ້ວຫວາ? ໂດຍ. ນີ້ແຫຼະ ໃຫ້ລາວຕາກ ໃຫ້ລາວເຮັດພີ່ນ້ອງເນາະ ທາງສາວແຕງອ່ອນ. ສັງກະສີຫຍັງນີ້ເພິ່ນເກັບເມືອແລ້ວບໍ່? ເກັບມາແລ້ວ. ເພິ່ນມຸງເດ້. ຂອງເຈົ້າເດ້ຊະ? ໄດ້ຢູ່ຫັ້ນນະ. ເພິ່ນໄດ້ເຮັດຄອກໄກ່ນ້ອຍໃຫ້ສາວແຕງອ່ອນໃໝ່ພີ່ນ້ອງເອີຍ ກະອັນນັ້ນພີ່ນ້ອງເອີຍເນາະ. ໂດຍ. ນີ້ແຫຼະ ຄັນເຈົ້າວ່າງເຈົ້າກໍເກັບໄປໄວ້ຢູ່ພຸ້ນເດີ ໄມ້ຕອກ. ໂດຍ. ມື້ນີ້ເກັບໄດ້ຢູ່ບໍ່ມື້ນີ້? ພັກຜ່ອນກ່ອນມື້ນີ້. ພັກຜ່ອນກ່ອນບໍ່? ໂດຍ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເນາະ ໃຫ້ສາວແຕງອ່ອນເພິ່ນອັນນັ້ນພີ່ນ້ອງ ໃຫ້ເພິ່ນພັກຜ່ອນກ່ອນ. ມື້ອື່ນເພິ່ນກໍຊິສູ້ວຽກຕໍ່ ສູ້ວຽກສູ້ງານ. ຂະຫຍັນອີ່ຫຼີສາວແຕງອ່ອນນີ້ ຕັ້ງຂະຫຍັນໝັ່ນພຽນອີ່ຫຼີພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາ ເຮັດວຽກຢ່າງດຽວ ຢາກໄດ້ເງິນເຂົ້າເນາະ. ໂດຍ. ບໍ່ເຮັດກໍບໍ່ໄດ້ ຄືວ່ານັ້ນແຫຼະ. ໂດຍ. ຄັນຂີ້ຄ້ານກໍບໍ່ໄດ້ກິນເນາະ. ໂດຍ. ຢາກເຫັນຂອງເຂົາມາຂາຍແນວແຊບໆກໍບໍ່ໄດ້ຊື້ ບໍ່ມີເງິນເນາະ. ໂດຍ. ຄັນເຮົາເຮັດຂີ້ຄ້ານ ນີ້ໃຄແນ່ ເຮົາກໍໄດ້ເກັບນຳແນ່ ກໍໄດ້ຊື້ ຊື້ຢູ່ເນາະ. ໂດຍ. ກໍພໍໄດ້ເກັບຢູ່ບໍ່ເງິນ? ເກັບກໍບໍ່ຫຼາຍ. ອໍ. ດຽວມາແລງຊື້ ຊື້ຄືປາທູນຖົງ 10 ພັນຫະ ຊື້ມື້ເຊົ້າມາແລງ ຊື້ໄວ້ໃຫ້ລູກ ມັນກໍໝົດໄປ. ຊື້ມື້ເຊົ້າມາແລງພໍໄດ້ກິນພີ່ນ້ອງ. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພົບພໍ້ກັບຄລິບຕໍ່ໄປພີ່ນ້ອງເອີຍເນາະ. ກໍຊິເບິ່ງສາວແຕງອ່ອນນີ້ແຫຼະພີ່ນ້ອງເນາະ ຫຼືວ່າຈັ່ງໃດກໍມາລຸ້ນຕໍ່ກັນວ່າເຮົາຊິມາຖາມສາວແຕງອ່ອນວ່າລາວຊິເອົາແຟນຢູ່ບໍ່. ຄລິບຕໍ່ໄປພີ່ນ້ອງອາດຊິຮູ້ຈັກວ່າແຟນສາວແຕງອ່ອນ ເຮົາຊິນຳມາໃຫ້ສາວແຕງອ່ອນ ສາວແຕງອ່ອນຊິເອົາບໍ່? ຖ້າລາວບໍ່ເອົາກໍຄ່ອຍວ່າອີກທີໜຶ່ງພີ່ນ້ອງເນາະ ເພາະວ່າເຂົາຢູ່ຂ້າງນອກຕອນນີ້ ເຂົາຍັງບໍ່ໄດ້ມາ. ເຂົາວ່າເຂົາຊິມາຫາສາວແຕງອ່ອນ ສາວແຕງອ່ອນຊິຕົກລົງປົງໃຈຫຼືວ່າຈັ່ງໃດກະໄປຖາມນຳກັນກັບສາວແຕງອ່ອນ. ໂອເຄ ຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງ ພົບກັບບໍ່ຈ່ອຍຄລິບຕໍ່ໄປ ຊິໃຫ້ລາວໄປແຕ່ງໂຕຖ້າຜູ້ບ່າວຊິມາຫາ ຫຼືວ່າຈັ່ງໃດ ເຮົານັດກັບເພິ່ນໄວ້ແລ້ວ. ໂອເຄ ສະຫວັດດີ ແລະ ສະບາຍດີ ສາວແຕງອ່ອນ. ສະບາຍດີ. ໂດຍ.